ບໍ່ ອີດງ່ວຍຕິ? ບໍ່ຮູ້ ວ່າເມືອອີດເດີ ອີດງ່ວຍບໍ່? ບໍ່ຮູ້ ເມືອແຕ່ເຊົ້າ. ແຊບແລ້ວໜໍ່ໄມ້ຍາມນີ້ ມັນຂາວ. ອ້າວ ສະບາຍດີພີ່ນ້ອງ ເຈີກັບບ່າວສະບູນອີກຄືເກົ່າ. ຖືວ່າບ່າວສະບູນວ່າບໍ່ທັນໄດ້ໄປທາງໃດພີ່ນ້ອງ ຍັງຢູ່ທີ່ໝູ່ບ້ານສົບສະລູຄືເກົ່າພີ່ນ້ອງ. ມື້ນີ້ນະ ມາຢືນຢູ່ຈຸດແຄມນ້ຳເຊບັງຫຽງ ມາເອົາວິວງາມມາຝາກພີ່ນ້ອງ. ທາງຫຼັງບ່າວສະບູນນີ້ ເປັນວິວແຄມນ້ຳເຊບັງຫຽງເດີພີ່ນ້ອງເດີ. ໄປທາງນີ້ນະ ຂຶ້ນມາທາງນີ້ ຈະເປັນບ້ານເປັນເຮືອນຂອງປະຊາຊົນຊາວບ້ານສົບສະລູຄືເກົ່າພີ່ນ້ອງ. ເພາະວ່າບ່າວສະບູນນອນຢູ່ບ້ານສົບສະລູຄືນໜຶ່ງພີ່ນ້ອງ. ຕື່ນເຊົ້າມາມື້ນີ້ກະມາເລາະເບິ່ງບັນຍາກາດທາງຄຸ້ມນ້ອຍເບື້ອງນີ້ອີກພີ່ນ້ອງ. ອັນນີ້ຈຸດທີ່ບ່າວສະບູນຢືນນີ້ເປັນຈຸດທີ່ຢູ່ຫ້ວຍເດ້ພີ່ນ້ອງເດ້. ນີ້ ລົງໄປນີ້ຈະເປັນນ້ຳຫ້ວຍ ນ້ຳຫ້ວຍສົບສະລູໄຫຼລົງມາໄປໃສ່ນ້ຳເຊບັງຫຽງພີ່ນ້ອງ. ນີ້ ອັນນີ້ຈະເປັນຄອງນ້ຳ ທໍ່ນ້ຳຊົນລະປະທານພີ່ນ້ອງ. ໂຕນີ້ເປັນທໍ່ນ້ຳຊົນລະປະທານ ເຂົາເຈົ້າຕໍ່ໃສ່ນາມື້ກ່ອນນັ້ນແຫຼະ. ຊິພາພີ່ນ້ອງເຂົ້າເລາະເບິ່ງບ້ານພີ່ນ້ອງນະ. ວິວທຳມະຊາດນີ້ ຖືວ່າບ້ານອື່ນບໍ່ທຽບໄດ້ພີ່ນ້ອງເອີຍ. ສຳລັບບ້ານສົບສະລູນີ້ຖືວ່າມີຫ້ວຍຮ່ອງນ້ຳລຳທານ ຖືວ່າອຸດົມສົມບູນພີ່ນ້ອງ. ນ້ຳໄຫຼຕະຫຼອດແລ້ງຕະຫຼອດຝົນ. ໄປທາງນີ້ກະເປັນສາຍນ້ຳເຊບັງຫຽງ. ທຸກໆເຊົ້າທຸກໆແລງ ປະຊາຊົນຈະລົງໄປຫາໃສ່ເບັດໃສ່ມອງ ພໍໄດ້ກິນພໍໄດ້ແກ້ໄຂຄອບຄົວ ແລ້ວກໍຂຶ້ນມາພີ່ນ້ອງ. ຫຼັງຈາກການເກັບໃສ່ປາ ແລ້ວກໍເຂົ້າເກັບຜັກຫັກໜໍ່ຢູ່ໃນປ່າໂຕນີ້ພີ່ນ້ອງ. ມີຜັກກູດ ຜັກໜາມ ຜັກທຳມະຊາດ ແລ້ວກໍມີໜໍ່ໄມ້ ໜໍ່ຫວາຍ ແມ່ນຢູ່ປ່າໂຕນີ້ພີ່ນ້ອງ. ຖືວ່າຊາວບ້ານສົບສະລູນີ້ອາໄສເພິ່ງປ່າໂຕນີ້ ເປັນຜັກເປັນຫຍ້າ ແລ້ວກະອາໄສເພິ່ງນ້ຳໂຕນີ້ເປັນແຫຼ່ງທຳມາຫາກິນທາງດ້ານຫາປູປານານ້ຳພີ່ນ້ອງ. ບໍ່ເລື່ອງວິວທຳມະຊາດກະບໍ່ແພ້ໃຜພີ່ນ້ອງເອີຍ. ນີ້ ບ້ານສົບສະລູຖືວ່າບໍ່ແພ້ໃຜ. ແຕ່ວ່າບ້ານສົບສະລູນີ້ຄວາມຈິງແລ້ວມັນຈະແບ່ງເປັນສາມຄຸ້ມເລີຍພີ່ນ້ອງເອີຍ. ອັນນີ້ຄືຄຸ້ມທາງກາງພີ່ນ້ອງເອີຍ. ບ່າວສະບູນກະບໍ່ຄ່ອຍໄດ້ເຂົ້າມາຖ່າຍໃຫ້ພີ່ນ້ອງເບິ່ງຈັກເທື່ອດອກ ຄຸ້ມທາງກາງນີ້. ຄຸ້ມໂຕນີ້ເປັນຄຸ້ມທາງກາງ ຖືວ່າມື້ນີ້ກໍເລີຍໄດ້ໂອກາດໄດ້ນອນຄ້າງຄືນ ແລ້ວກໍເຂົ້າມາຖ່າຍໃຫ້ພີ່ນ້ອງໄດ້ເບິ່ງຄຸ້ມກາງພີ່ນ້ອງເອີຍ. ຄຸ້ມທາງກາງນີ້ກະມີຢູ່ປະມານ 10 ຫຼັງຄາພີ່ນ້ອງ ປະມານ 10 ຫຼັງຄາເຮືອນ. ຄຸ້ມທາງກາງນີ້ມັນຈະມີໜ້ອຍກວ່າຄຸ້ມທາງໃຕ້ ແລະ ຄຸ້ມທາງເໜືອ. ຖ້າເປັນຄຸ້ມທາງເໜືອນັ້ນຈະມີຢູ່ 15 ຄຸ້ມທາງໃຕ້ 20 ພີ່ນ້ອງ. ລວມກັນໃນສາມຄຸ້ມນີ້ກໍຊິຕົກປະມານຢູ່ 50 ກວ່າຫຼັງຄາເຮືອນພີ່ນ້ອງເອີຍ. ຄຸ້ມໂຕນີ້ສ່ວນຫຼາຍເຮືອນຈະບໍ່ຄ່ອຍມີຫຼັງໃຫຍ່ພີ່ນ້ອງ ຈະເປັນເຮືອນຫຼັງນ້ອຍໆ ແບບສ້າງແບບຂຶ້ນດ້ວຍພູມປັນຍາ ແບບເຮັດແບບງ່າຍໆ ລຽບງ່າຍ ອາໄສແບບຜ້າໄມ້ເຫ້ຍ. ແຕ່ວ່າຍັງມີດີຢູ່ບ່ອນທີ່ວ່າຍັງມຸງສັງກະສີແດ່ພີ່ນ້ອງ. ຄັນເວົ້າອີກຢ່າງໜຶ່ງວ່າ ບ້ານນີ້ອາດຈະເປັນບ້ານທີ່ຢູ່ສູງ ຖືວ່າຢູ່ໃນສັນພູພີ່ນ້ອງ. ຈະເປັນຄຸ້ມທີ່ສູງກວ່າສອງຄຸ້ມ ສູງກວ່າຄຸ້ມເໜືອ ແລ້ວກໍສູງກວ່າຄຸ້ມໃຕ້ພີ່ນ້ອງ. ລົງມາທາງນີ້ກໍຈະເປັນສາຍນ້ຳພີ່ນ້ອງນີ້. ລົງມານີ້ຈະເປັນສາຍນ້ຳ ແລ້ວກໍໂຕນັ້ນຈະເປັນເສັ້ນທາງພີ່ນ້ອງ ເສັ້ນທາງຂຶ້ນໄປຫາຄຸ້ມເໜືອ ຄຸ້ມເໜືອຂອງບ້ານສົບສະລູ. ຂຶ້ນໄປຫັ້ນກໍປະມານອີກ ທາງຈາກໂຄ້ງພີ່ນ້ອງ ໂຄ້ງໄປທາງນີ້ ປະມານຢູ່ 200 ແມັດກໍຮອດຄຸ້ມເໜືອ. ແລະ ສຳລັບຄຸ້ມໃຕ້ນັ້ນ ມັນຈະຢູ່ຟາກເບື້ອງນັ້ນພີ່ນ້ອງ ຢູ່ຟາກບ້ານເບື້ອງນັ້ນ ໄປປະມານບ່ອງ 100 ກວ່າແມັດ ຈະເປັນຄຸ້ມໃຕ້ພີ່ນ້ອງເອີຍ. ລະດູນີ້ເປັນລະດູຝົນພີ່ນ້ອງ ໝູເຂົາເຈົ້ານີ້ແຮງບໍ່ອຶດອາຫານ ເພາະວ່າເປັນຕົ້ນມັນເຟືອກມັນທີ່ຢູ່ໃນປ່າໃນດົງນະ ມັນກໍເລີ່ມເປັນຫົວ ແລ້ວກະມັນຈະມີໜໍ່ໄມ້ ໜໍ່ໄມ້ຫວານ ໜໍ່ໄມ້ໄລ່ ໝູຈະເຂົ້າໄປຫາດຸດກິນຢູ່ໃນປ່າ. ແຕ່ປະເພດ ເຜືອກມັນກ້ອຍຫຍັງກະແຫ້ງຫຼາຍ ແລ້ວກະເຮັດໃຫ້ຕົ້ນທຶນໃນການລ້ຽງສັດນີ້ກະແຮງໃຊ້ໜ້ອຍເດ້ພີ່ນ້ອງ ແຮງແທບວ່າບໍ່ໄດ້ເກືອຮ່ຳເລີຍພຸ້ນແຫຼະພີ່ນ້ອງເອີຍ. ສ່ວນສັນຍະລັກຂອງເຮືອນພີ່ນ້ອງ ຈະມີຄົກນີ້ພີ່ນ້ອງ ຄົກມອງ ຄົກມອງເອົາໄວ້ຕຳເຂົ້າຕອນເຊົ້າຕອນແລງ. ຈຸດທີ່ເຂົາເຈົ້າຕຳເຂົ້າ ສ່ວນຫຼາຍມັນຈະມີຂີ້ແກບ ຂີ້ແກບເຫ່ຍກັບເຂົ້າປ່າເຫ່ຍແບບນີ້. ຕອນເຊົ້າຕອນແລງ ໄກ່ຈະມາເຂ່ຍຈຸດທີ່ເຂົາເຈົ້າຕຳເຂົ້ານີ້ພີ່ນ້ອງ. ຈຸດນີ້ມັນຈະມີເຂົ້າປ່າຫຼາຍເຫ່ຍ ແລ້ວກໍເຮັດໃຫ້ໄກ່ພາຍໃນບ້ານນີ້ມາໂຮມກັນເພື່ອສະກິນເຂົ້າປ່າ ແລ້ວກະມີໝູອີກບາງໂຕ ຊິວ່າມັນມາແຕ່ຫາກິນ ມັນກະມາດຸດກິນຮຳກິນແກບເທົ່ານີ້. ເຮົາມາຢືນຈຸດນີ້ກະເປັນຈຸດສູງ ຖືວ່າສາມາດຊົມວິວໃນເຂດນີ້ພີ່ນ້ອງ. ແຕ່ຖ້າເປັນຍາມຝົນອີກຈັກໜ້ອຍພີ່ນ້ອງ ປະມານເດືອນ 9 ເດືອນ 10 ໄປນີ້ ຫ້ວຍໂຕນີ້ນ້ຳຈະຫຼາຍເລີຍພີ່ນ້ອງ. ຖ້າຝົນຕົກນີ້ ນ້ຳຈະລວດເລີຍເສັ້ນທາງໂຕນີ້ນະ ຂົວຈົມນ້ຳລວດເລີຍ. ແຕ່ວ່າມັນກໍບໍ່ດົນໄດ໋ພີ່ນ້ອງເດ້ ເພາະວ່າເປັນນ້ຳໄຫຼຊ່ຽວໄຫຼແຮງ ມັນລວດກໍປະມານຢູ່ ຖ້າວ່າໜັກອີ່ຫຼີກໍປະມານໝ່ອງ 8 ຊົ່ວໂມງ ຖືວ່າລົງນ້ຳ ຖືວ່າບົກ ແລ້ວກໍທ່ຽວໄດ້ຄືເກົ່າພີ່ນ້ອງ. ເພາະວ່ານ້ຳມັນໄຫຼຊ່ຽວໄຫຼແຮງ ມັນກະນ້ຳບົກໄວຂຶ້ນໄວ ບົກໄວພີ່ນ້ອງ. ອັນນີ້ຄືຈຸດທີ່ຊາວບ້ານລົງອາບນ້ຳແຕ່ລະມື້ເດີພີ່ນ້ອງເດີ ຈຸດນີ້ລະ. ນີ້ຄືຄວາມສູງຊັນລະຫວ່າງໝູ່ບ້ານກັບເສັ້ນທາງ ຖືວ່າມັນຫ່າງກັນຫຼາຍພີ່ນ້ອງເອີຍ. ຂຶ້ນໄປນີ້ກໍໂນນສູງພີ່ນ້ອງ. ແລ້ວກໍຈະມີເຮືອນຢູ່ຫັ້ນ. ສຳລັບຫຼັງສີຂາວໆຕົວນັ້ນແມ່ນຈະເປັນຄຸ້ມໃຕ້ພີ່ນ້ອງ, ເປັນຄຸ້ມໜຶ່ງຕ່າງຫາກ ຄຸ້ມໃຕ້ເບື້ອງນັ້ນນະ. ຄຸ້ມໃຕ້ນີ້ກໍຂຶ້ນໄປນີ້ກໍໂນນຕັ້ງແຕ່ຫຼັງຄານີ້ແຫຼະພີ່ນ້ອງ, ລົງໄປທາງນັ້ນກໍຫຼຸບຄືກັນພີ່ນ້ອງ. ຕອນນີ້ຊາວບ້ານກໍກຳລັງມາແຕ່ໄຮ່ແຕ່ສວນເດ້ພີ່ນ້ອງເດ້. ຖືວ່າບ້ານກໍກຳລັງຄຶກຄື້ນນະ. ບໍ່ນະ ອາບັງບໍ່? ມາແຕ່ໄຮ່ແຕ່ສວນກໍອາໄສເກັບໜໍ່ໄມ້ມາພໍໄດ້ຕົ້ມໄດ້ແກງພີ່ນ້ອງ. ສະຫຼຸບແລ້ວວ່າເຂົາເຈົ້າຢູ່ນີ້ແບບບໍ່ໄດ້ກະຕືລືລົ້ນຫຍັງເດ້ພີ່ນ້ອງເດ້. ຢູ່ເຮືອນຫຼັງນ້ອຍ ແຕ່ເຂົາເຈົ້າກໍມີຄວາມສຸກໄດ໋ພີ່ນ້ອງ. ຖ້າທຽບໃສ່ບາງຈຳນວນ ບາງຄົນພີ່ນ້ອງ ມີເຮືອນຫຼັງໃຫຍ່ ບາງເທື່ອອາດບໍ່ມີຄວາມສຸກເດ້. ເຂົາເຈົ້າຢູ່ແບບນີ້ ບ່າວສົມບູນມາສັງເກດເບິ່ງແລ້ວນີ້ ເຂົາເຈົ້າມີຄວາມສຸກດີເດ້ພີ່ນ້ອງເດ້. ຕັດແລ້ວເວີຍ ອາບັງບໍ່? ສາວອຸ້ຍຕິອາບັງນະ? ສາວອຸ້ຍຕິອາບັງ? ຄືເອົາໜ້ອຍແທ້. ນີ້ຝາເຮືອນກະເຮັດງ່າຍໆນະພີ່ນ້ອງ, ເອົາໄມ້ເຫ້ຍມາແຕ່ພູມາຜ່າ ສານໆ ແລ້ວກະມັດເຮັດເປັນຝາ. ອັນນີ້ແບບຄືວ່າຢູ່ແບບພໍພຽງລ້ວນໆເລີຍລະພີ່ນ້ອງເອີຍ. ແກງໜໍ່ໄມ້ຕິ? ແຊບແຫຼະໜໍ່ໄມ້ຍາມນີ້ ມັນຂາວ. ນີ້ຄືຈຸດນ້ຳ ນ້ຳກິນຂອງເຂົາເຈົ້າພີ່ນ້ອງ. ນ້ຳກິນນ້ຳໃຊ້ມັນຢູ່ນີ້ແຫຼະ ຈະເປັນນ້ຳລິນນະພີ່ນ້ອງ ຈະເປັນທໍ່ອອກມາ ຖືວ່າສະອາດພໍສົມຄວນໃດ໋. ບໍ່ ອີດ ອີດງວຍຕິ? ວ່າເມືອອີດເດີ ອີດງວຍບໍ່? ເອົ້າ ຄືກະເທີງສະຕອຍເມືອນະ ເມືອແຕ່ດັງຕິ? ລາວບໍ່ຮູ້ພີ່ນ້ອງ ລາວບໍ່ຮູ້ພາສາລາວ. ນ້ຳກໍບໍ່ອອກປານໃດເນາະ ແມ່ເຖົ້າເນາະ. ຕະດັງສະຕອຍລຽວ ຄືກະຕະດັງສະຕອຍບລູ. ບັດເວລາເວົ້າກະລີ້ນບໍ່ອ່ອນພີ່ນ້ອງ ເຂົາເຈົ້າຟັງບໍ່ຮູ້ເລື່ອງ. ບາງເທື່ອກໍເວົ້າໄດ້ຢູ່ ແຕ່ວ່າລີ້ນເຮົາມັນບໍ່ອ່ອນຄືເຂົາເຈົ້ານະ ລີ້ນມັນແຂງ ເຮັດຫຍັງເຂົາເຈົ້າຟັງບໍ່ຮູ້ເລື່ອງ. ກະເລີຍວ່າລາວກໍບໍ່ຮູ້ຕອບນະພີ່ນ້ອງ. ສຳລັບພາສາບລູນີ້ ຜູ້ທີ່ມີລີ້ນອ່ອນທີ່ສຸດຈຶ່ງສາມາດສື່ສານກັບເຂົາເຈົ້າໄດ້ພີ່ນ້ອງ. ແບບດຽວກັບເວົ້າພາສາອັງກິດ ລີ້ນຕ້ອງອ່ອນນະພີ່ນ້ອງເອີຍ. ມາຈຸດນີ້ນະພີ່ນ້ອງ ຈະເປັນເຮືອນຊາຍໂສດເດີພີ່ນ້ອງເດີ. ອັນນີ້ຄືເຮືອນຊາຍໂສດປະຈຳໝູ່ບ້ານພີ່ນ້ອງ. ຍາມກາງເວັນຈັ່ງຊີ້ບໍ່ເຫັນດອກພີ່ນ້ອງເອີຍ. ຍາມຄ່ຳຕອນກາງຄືນນະ ຊາຍໂສດ ຫຼືວ່າໄວລຸ້ນໃນບ້ານນະ ໃຫຍ່ 15 ປີຂຶ້ນເມືອ ຜູ້ທີ່ວ່າບໍ່ທັນສ້າງຄອບຄົວ ຈະມານອນໂຮມກັນຢູ່ນີ້ເບິດພີ່ນ້ອງເອີຍ. ມີຈັກຄົນກະຢ່າພີ່ນ້ອງ ຄືບ້ານນີ້ ບ້ານນ້ອຍນີ້ກະຊິມີຊາຍໂສດ ຫຼືວ່າຜູ້ບ່າວໄວລຸ້ນກະປະມານສີ່ຫ້າຄົນນີ້ແຫຼະພີ່ນ້ອງ. ເຂົາເຈົ້າກະມານອນໂຮມກັນຢູ່ໃດ໋. ອັນນີ້ຄືເຮືອນຊາຍໂສດພີ່ນ້ອງ ເຂົາເຈົ້າຈະບໍ່ນອນນຳຄອບຄົວເດັດຂາດພີ່ນ້ອງເອີຍ. ແຕ່ກະຍິງໂສດກະມີຕ່າງຫາກອີກພີ່ນ້ອງ ຈະມີເຮືອນຍິງໂສດ ແລ້ວກະມີເຮືອນຊາຍໂສດນອນຕ່າງຫາກ. ຜູ້ບ່າວມາລົມເຂົາເຈົ້າກະແບບລົມກັນຢູ່ເຮືອນຊາຍໂສດ ຫຼືວ່າເຮືອນຍິງໂສດເດ້ພີ່ນ້ອງ. ເຂົາເຈົ້າຈະບໍ່ໄດ້ລົມຢູ່ເຮືອນພໍ່ເຮືອນແມ່ເດ້. ເບິ່ງອາກາດ ເບິ່ງທ້ອງຟ້າຄຶ້ມໃໝ່ແລ້ວພີ່ນ້ອງ ຄ້າຍໆຄືຝົນຊິຕົກອີກແລ້ວ. ອັນນີ້ຄືຮອດໂມງມາແລ້ວເດ້ພີ່ນ້ອງເອີຍ ເວລາ 5 ໂມງ ຫຼືວ່າ 17 ໂມງ ຕອນແລງໆນະ ມັນຈະຕົກຈົນຮອດແຈ້ງເລີຍພີ່ນ້ອງເອີຍ. ກາງເວັນກະຈະຕົກ ມັນຈະມີບາງເວລາທີ່ວ່າມັນເອື້ອນ ມັນບໍ່ໄດ້ຕົກເທົ່ານັ້ນພີ່ນ້ອງ. ຊ່ວງນີ້ກະບ່າວສົມບູນມານີ້ກະຖືກຊ່ວງມັນເອື້ອນແດ່ພີ່ນ້ອງ ບໍ່ທັນໄດ້ຕົກ. ເອົາ ພີ່ນ້ອງ ຈັ່ງຊັ້ນແລ້ວ ບ່າວສົມບູນຈະເດີນທາງກັບແລ້ວພີ່ນ້ອງເອີຍ. ຄືນນີ້ກະພັກຜ່ອນຢູ່ພີ້ແຫຼະ ບໍ່ທັນໄດ້ໄປໃສ ເນື່ອງຈາກວ່າຝົນຕົກ ນອນຄ້າງຄືນຢູ່ນີ້. ມື້ນີ້ກະຈະເດີນທາງໄປຕໍ່ພີ່ນ້ອງ ຈະເດີນທາງອອກເຊໂປນ ເມືອຫາພັກຜ່ອນ ແລ້ວກະຈະເດີນທາງກັບໄປບ້ານຊົນນະບົດບ້ານອື່ນອີກພີ່ນ້ອງເອີຍ. ຖ້າວ່າພີ່ນ້ອງມັກວິຖີເກົ່າແກ່ຂອງຊົນເຜົ່າບລູ ຂອງໝູ່ບ້ານຊົນນະບົດ ໃຫ້ພີ່ນ້ອງກົດໄລກົດແຊ ແລະ ກົດຕິດຕາມບ່າວສົມບູນໄວ້ພີ່ນ້ອງ. ຖ້າສິ່ງໃດບ່າວສົມບູນເຮັດຜິດພາດລົງຄລິບ ກໍຂໍໂທດຂໍອະໄພນຳ FC ຜູ້ທີ່ວ່າໃຫ້ກຳລັງໃຈບ່າວສົມບູນມາຕະຫຼອດ. ສຳລັບຄລິບນີ້ກໍຂໍຝາກເທົ່ານີ້ພີ່ນ້ອງ. ຂໍຂອບໃຈ.